ພີ່ນ້ອງ ກໍກຳລັງເອົາຂຶ້ນອີກເນາະ ບັ້ງໄຟແສນເນາະ ພີ່ນ້ອງເນາະ. ອັນນີ້ກໍຂັ້ນຕອນກຳລັງດຶງຂຶ້ນເນາະ ພີ່ນ້ອງເນາະ. ຫາງທີສອງກໍກຳລັງດຶງຂຶ້ນຄືກັນເນາະ ພີ່ນ້ອງເນາະ. ທຸກພັກທຸກໄກ່ເນາະ ແລະເພື່ອແຜ່ຢາກສ້າງບຸນສ້າງກຸສົນນຳກັນ ກໍຖືວ່າໄດ້ເດີເນາະ ໄປຫາກາລະປະການມາຈຳເປັນກໍໄດ້ເນາະ ໂດຍສະເພາະເຈົ້າພາບ ຄັນວ່າເຈົ້າພາບນີ້ເປັນກອງເນາະ ກອງໜຶ່ງນີ້ 1000 ບາດ ເວົ້າເປັນແສນກໍເນາະ ຖືວ່າ ແຕ່ຂໍຂອບໃຈທຸກພາກສ່ວນ ໂດຍສະເພາະທາງເຮືອນຊວນຄຳນີ້ ເພິ່ນເອົາປະກອບຫ້າກອງ ເຮືອຕານຄູນແຮ່ໄຟປະກອບຜ້າປ່າຫ້າກອງ ແລ້ວກະເຮືອຖາວອນ ໂຮງງານນ້ຳດື່ມແສງທຳ ນ້ຳອອກກ່ອນ. ຕອນນີ້ກໍຢູ່ໃນຂັ້ນຕອນກຳລັງມັດເນາະ ພີ່ນ້ອງເນາະ ບັ້ງໄຟແສນເນາະ ເພື່ອຢາກຮູ້ຂອງຕົວເອງ ຫາງທີສອງ ເນາະ ຄວາມໝາຍ ແລະກໍຫາງທີໜຶ່ງເນາະ ຂໍຟ້າຂໍຝົນ ຄັນບໍ່ເຫັນກໍຖືວ່າເຖິງພະຍາແຖນພຸ້ນແຫຼະເນາະ ກໍຖືວ່າກໍແລ້ວແຕ່ມັນຊິຂຶ້ນເນາະ. ຕອນນີ້ເສຍສິນກຳລັງລຸ້ນຢູ່ຫາງເໜືອເນາະ ເສຍສິນເນາະ ແລະເຈ້ລຳເຟືອງຢູ່ແຖວໃດ ເຊຍນຳກັນເດີ ບັດຊັອດແລ້ວມາເດີ ພໍໄດ້ຄ່າເອັມຮ້ອຍ. ທີມງານເສຍຕຳນີ້ແຫຼະ ຈັກວ່າຈະໃຫ້ເອົາໄຟລົງ ລົງແລະຂຶ້ນ ລົງແລະຂຶ້ນເນາະ ເພາະວ່າການຕົກແຕ່ງປະດັບປະດານີ້ບໍ່ທຳມະດາເນາະ ໃຊ້ເວລາຢູ່ປະມານຈັກພໍ 30 ນາທີ ຫຼື 20 ນາທີຕໍ່ບັ້ງ. ດັ່ງນັ້ນເຮົາມາເລັ່ງເຄື່ອງໃສ່ກັນ ຄຳວ່າ ບັນດາປະຊາຊົນ ພໍ່ແມ່ປະຊາຊົນຈະມາເບິ່ງບັ້ງໄຟທີ່ຈູດຖວາຍຟ້າຖວາຍແສນນີ້ ຖືວ່າຢາກເບິ່ງແຫຼະ ຄັນມັນຂາດໄລຍະກະເບິ່ງບໍ່ມ່ວນເນາະ ຢາກໃຫ້ມັນຕໍ່ເນື່ອງ ມັນຈັ່ງເບິ່ງມ່ວນ ຄືກັນກັບເບິ່ງບອນໂລກ ລູກໄປເຕະສາຍໄຟ ເພິ່ນຊິຫາປັກມາສຽບໃໝ່ ເປີດມາພັດຍິງເຂົ້າແລ້ວ ມັນກະເສຍຄວາມຮູ້ສຶກເນາະ. ໂຕນີ້ຫາງທີສອງກະມັດເປັນທີ່ຮຽບຮ້ອຍເນາະ ຈູດເນາະ ຕອນນີ້ກະຈູດຫາງເຄື່ອງກ່ອນເນາະ ພີ່ນ້ອງເນາະ. ໂຊກດີໃນການຖວາຍ ທີມງານ ປ່ອຍຫາງເຄື່ອງ ຕອນນີ້ກຳລັງຈຸດໄຟເຂົ້າຖານພູ ພູປ່ອຍເຂົ້າຊ້າ. ຂໍຈຳນວນ ເອົາ ຕອນນີ້ຈູດບັ້ງໄຟແສນເນາະ ພີ່ນ້ອງເນາະ ຫາງທີສອງ ສອງ ໜຶ່ງ ໄປ. ໄປເລື້ອຍໆ ພີ່ນ້ອງ ໄປໄດ້ ໂອ້ ໂອ້ ຂຶ້ນຢ່າງສວຍງາມເນາະ ພີ່ນ້ອງເນາະ. ໂອ້ຍ ໃສ່ດາກໃສ່ກົ້ນກັນເນາະ ໂອ້ຍ ໂອ້ ເອວບາງລ່າງນ້ອຍກັນເນາະ ອອກຕົວແບບເນີບໆ ນິ້ມໆ ເລກກຳກັບກໍສູງ 70 ພຸ້ນລະເກີບອະ. ຕັ້ງຂຶ້ນໄປບາງໆ ນີ້. ຕົວນີ້ກະຫາມບັ້ງໄຟແສນມາອີກເນາະ ພີ່ນ້ອງເນາະ ຊິກຽມຂຶ້ນຫາງທີສອງເນາະ. ໄປ ຮອດຂາໄວ້ຕັ້ງໆ ສຽງໆ ນີ້. ຫາງທີໜຶ່ງກະມັດເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ບັ້ງໄຟຂຶ້ນ ບັ້ງໄຟແສນຂຶ້ນກໍຍັງຢູ່ເທິງຟ້າຢູ່ເນາະ ພີ່ນ້ອງເນາະ. ກຳມະການກໍຈັບເວລາຢູ່ເນາະ. ພີ່ນ້ອງສັງເກດວ່າເຂົາສົ່ງສຽງເດີ ຂຶ້ນຍາວໆ ຈັກໜ້ອຍໜຶ່ງ. ຂຶ້ນຫາງທີໜຶ່ງເນາະ ພີ່ນ້ອງເນາະ. ຫາງທີສອງນີ້ບໍ່ຂຶ້ນ ຕໍ່ຄິວຫາງທີໜຶ່ງເນາະ. ຕອນນີ້ກໍກຳລັງຊິກຽມຈູດເນາະ ພີ່ນ້ອງເນາະ. ຄວາມເວົ້ານັ້ນມີ ຈະເປັນປາກສຽງ ມັນເປັນປາກຂາວເປັນເປັນ ລົດລະດັບ. ອ້າວ ລຸ້ນກັນວ່າຊິໄດ້ເທົ່າໃດເນາະ. ຮະ ມັນໄດ້ສ່ຳນີ້ພີ່ນ້ອງ 390 390 ຄະແນນເນາະ ພີ່ນ້ອງເນາະ. ບັ້ງຕໍ່ໄປຈາກທີມງານ ເອົາ ຈູດບັ້ງຕໍ່ໄປເນາະ ພີ່ນ້ອງເນາະ. ຫາງທີໜຶ່ງເນາະ. ເຈົ້າພາບເພິ່ນມາຮອດແລ້ວ ຂໍທີມງານເພິ່ນຈົ່ງໂຊກດີ ສາມ ບໍ່ໄດ້ ໄດ້ບັ້ງພີ້ເປັນຫຼາຍ. ຫາງເຄື່ອງ ຫາງເຄື່ອງຢູ່ໃກ້ບໍ່ເບິ່ງ ຫາງເຄື່ອງຂອງເສຍສິນ ເຈົ້າພາບຜ້າປ່າສາມັກຄີອີກເນາະ ສອງກອງ ເພິ່ນນີ້ເນາະ ເພິ່ນປະກອບມາສອງກອງ ເສຍສິນ ຫາງເຄື່ອງ ຂອງເສຍສິນ ເຈລະເພື່ອນ ປ່ອຍຫາງເປັນທີ່ຮຽບຮ້ອຍ ແລ້ວກໍ ສວຍງາມ ໃຫ້ຄະແນນ ຈົ່ງໂຊກດີ ເອົາ ບາດນີ້ຈູດບັ້ງໄຟແສນແລ້ວເນາະພີ່ນ້ອງເນາະ ຫາງທີໜຶ່ງເນາະພີ່ນ້ອງເນາະ ໄປ ລູກ ດັນໄປລູກ ນິດດຽວລູກ ນິດດຽວ ດັນໄປລູກ ດັນໄປ ຢ່າຢຸດລູກ ຢ່າຢຸດ ຢ່າງສວຍງາມເນາະພີ່ນ້ອງເນາະ ສີສັນບັນຍາກາດພາຍໃນງານເນາະພີ່ນ້ອງເນາະ ກຳລັງຄຶກຄື້ນເນາະ ໂອ້ຍ ເສຍຊີວິດເນາະ ເອົາ ບັ້ງໄຟກໍທະຍອຍ ທະຍອຍດຶງຂຶ້ນຫາງໄປເລື້ອຍໆເນາະພີ່ນ້ອງເນາະ ມີແຕ່ບັ້ງໄຟແສນເນາະພີ່ນ້ອງເນາະ 60,000 ໄປ ຄຳຕອບສຸດທ້າຍຄັບ ກຳມະການກໍຈັບເວລາໄປເລື້ອຍໆຢູ່ເນາະພີ່ນ້ອງເນາະ ເບົາ ໂຕຊ້າ ຕອນນີ້ກຳມະການກໍຈັບເວລາເນາະພີ່ນ້ອງເນາະ ມາເບິ່ງວ່າຊິໄດ້ເທົ່າໃດເນາະ ເຂົ້າໄປບັ້ງສຸດທ້າຍ ຕຶງ ຕົກເປັນທີ່ຮຽບຮ້ອຍຄັບ ສຳລັບທີມງານເສຍສິມ 380 380 ຄະແນນເນາະພີ່ນ້ອງເນາະ ຄືຕໍ່ໄປເປັນທີມງານຂອງສີ່ອ້າຍນ້ອງໜຶ່ງເນາະ ຫາງເໜືອເດີ ສີ່ອ້າຍນ້ອງໜຶ່ງ ຫາງເໜືອໃນສາຍສອງ ສະນັ້ນຂໍໃຫ້ທີມງານຈົ່ງໂຊກດີນຳກັນເນາະ ເສຍສິມຕອນນີ້ມີສີ່ອ້າຍນ້ອງຫາງເໜືອແລ້ວເນາະ ສີ່ອ້າຍນ້ອງ ບັ້ງໄຟແສນກໍກຳລັງຊິເອົາຂຶ້ນຫາງຢູ່ເນາະພີ່ນ້ອງເນາະ ຂອງທີມງານຫຍັງນີ້ພີ່ນ້ອງ ສີ່ອ້າຍນ້ອງຫາງເໜືອເນາະ ສີ່ອ້າຍນ້ອງໜຶ່ງເນາະ ຖືວ່າສີ່ອ້າຍນ້ອງ ຂຶ້ນຫາງທີສອງເນາະພີ່ນ້ອງເນາະ ມີສອງເນາະ ສີ່ອ້າຍນ້ອງສອງ ສີ່ອ້າຍນ້ອງໜຶ່ງ ໂຕຫາງເໜືອນີ້ຖືວ່າເປັນສີ່ອ້າຍນ້ອງໜຶ່ງເນາະ ຈາກທີມງານສາຍສອງ ຕາມຕາມດິນບໍ່ທັນມາເນາະ ຕາມຕາມ ຖືວ່າເປັນກຳລັງ ກຳລັງອີກທີໜຶ່ງ ຫາງທີໜຶ່ງກໍຕອນນີ້ຂັ້ນຕອນກຳລັງມັດຢູ່ເນາະພີ່ນ້ອງເນາະ ອາຈານໃໝ່ເດີ ອາຈານ ເປັນຊື່ຂອງພະລັງໃບນີ້ ເດຽວ ບັ້ງຫາງກາງນີ້ເພິ່ນວ່າພະລັງໃບ ເອົາ ຕອນນີ້ກຳລັງດຶງໃບໄຟແສນຂຶ້ນອີກເນາະພີ່ນ້ອງເນາະ ເສຍຜູ້ເຖົ້າພະລັງໃບ ເສຍເຖົ້າ ເວົ້າບ້ານເຮົາກໍເສຍຜູ້ເຖົ້າ ເສຍເຖົ້າພະລັງໃບຂຶ້ນຫາງກາງ ແລ້ວກໍຫາງເໜືອສຸດຈາກທີມງານສີ່ອ້າຍນ້ອງ ຫຼືວ່າຈຳປາສີ່ຕົ້ນໜຶ່ງ ມັນມີຈຳປາເຂົ້າມາ ເອົາ ຫາງທີໜຶ່ງກະກະກຽມຈູດເນາະພີ່ນ້ອງເນາະ ຕອນນີ້ກະຈູດຫາງເຄື່ອງກ່ອນເນາະພີ່ນ້ອງເນາະ ຂໍທີມງານເພິ່ນຈົ່ງໂຊກດີເນາະ ໂຊກໝານ ໂຊກດີໂຊກໝານ ຂໍໃຫ້ໂຊກດີໂຊກໝານ ຫາງເຄື່ອງກຳລັງຂຶ້ນມາເປັນບັ້ງສຸດທ້າຍ ຂໍທີມງານສີ່ອ້າຍນ້ອງຈົ່ງໂຊກດີ ສາມ ສອງ ໜຶ່ງ ໄປ ໂອ້ຍ ລັດດາບເລີຍພີ່ນ້ອງ ວ້າວ ໂອ້ຍ ກ້ຽວເປັນກ້ຽວເລີຍພີ່ນ້ອງ ເອົາ ສູງຢູ່ດອກ ເພິ່ນໄປ ຄວາມເບົາຈະຊ່ວຍໄດ້ໄໝ? ເອົາ ຫາງທີສອງ ຂັ້ນຕອນກໍກຳລັງມັດຢູ່ເນາະພີ່ນ້ອງເນາະ ບັ້ງໄຟເຮົາກໍທະຍອຍ ທະຍອຍຈູດກັນໄປເລື້ອຍໆເນາະ ໄປໄດ້ບໍ່ສຸດ ພໍຊິຄວນຄັບ ໄປໄດ້ບໍ່ສຸດປານໃດ ໂອ້ ເຫັນຕົວໃຫຍ່ນະ ເອົາ ບັ້ງໄຟກໍເລື່ອຍໄປເລື້ອຍເນາະພີ່ນ້ອງເນາະ ຕົວໃຫຍ່ ທີ່ມີອ້າຍນ້ອງໝາຍເລກໜຶ່ງ ມາລຸ້ນກັນວ່າເວລາຊິໄດ້ເທົ່າໃດເນາະພີ່ນ້ອງເນາະ ຕອນຂຶ້ນລຳດາບເນາະ ຕົກເປັນທີ່ຮຽບຮ້ອຍຄັບ ສຳລັບທີມງານສີ່ອ້າຍນ້ອງໝາຍເລກໜຶ່ງ 245 225 ຄະແນນເນາະພີ່ນ້ອງເນາະ ເອົາ ມາ າລຸ້ນກັນຕໍ່ເນາະ ຫາງທີສອງເນາະ ທີມງານເຮຍເກົ້າພະລັງໃບເນາະ ໃນສາຍສອງ ຕອນນີ້ກໍຢູ່ໃນຂັ້ນຕອນກຳລັງມັດຢູ່ ເນາະ ຖືວ່າຢູ່ໃນສາຍສອງນີ້ 430 ຍັງຈັງຢູ່ເດີເນາະ 430 ແຕ່ສາຍໜຶ່ງນີ້ມາເປັນ 380 ຂຶ້ນມາຈັງແລ້ວເນາະ ຂອງທີມງານເຮຍສິນ ເຈລຳເຟືອງເຮົາ ຖືວ່າຂຶ້ນມານຳຢູ່ໃນ ສະຫຼັບກັນຢູ່ໃນນີ້ແຫຼະເນາະ ກະເບິ່ງກັນເປັນເຮຍເຮົາ. ຕອນນີ້ກະມັດບັ້ງໄຟແສນເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ຕອນນີ້ກະຍັງໄຫວ້ ເຈົ້າ ສະແດງວ່າເພິ່ນຄືເທົ່າ ເທວະດາຟ້າແຖນຢູ່ເນາະ ພີ່ນ້ອງເນາະ. ໂອ້ ເສື້ອແດງໆເນາະ ບໍ່ທັນເຖົ້າຄືຫ້ອງເຮືອເຖົ້າ ເຈົ້າຖິ່ນເຈົ້າຖານວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ຂຶ້ນສູງໆລົງຊ້າໆເນາະ ພີ່ນ້ອງເນາະ. ເອົາ ມາລຸ້ນນຳກັນເນາະ ພີ່ນ້ອງເນາະ ວ່າຊິຂຶ້ນງາມຈັ່ງໃດເນາະ ພີ່ນ້ອງເນາະ. ແຜ່ນ ທີມງານມາຊັກໃຫ້ເພິ່ນແດ່ 50 50 ໄຫຼ 390 ຫົວໜ້າຊັກເອງເດີຫົວໜ້າ ເພິ່ນວ່າຫົວໜ້າທັງພຸ້ນ ມາຊັກແລ້ວແດ່ ເດຽວເຂົາຮ້ອງເອົາ ມາຊັກແລ້ວແດ່ ຄືວ່າ ອອກງານ ເຮຍເຖົ້າພະລັງໃບ ເປັນເຈົ້າທີ່ ສາມ ສອງ ໜຶ່ງ ປັດ ເອົາລົງ ເອົາລົງ. ໂອ້ ຂຶ້ນຢ່າງສວຍງາມເນາະ ພີ່ນ້ອງເນາະ ນ້ອງນີ້ນະ ເຮຍເຖົ້າພະລັງໃບບວກໃຫ້ສາມເບີກຟ້າ ທີ່ນີ້ເລີຍ ນີ້ພະພຸດຈອມພົນຫາງ. ຂຶ້ນຢ່າງສວຍງາມນະ ພີ່ນ້ອງເນາະ. ຂຶ້ນສູງຂະໜາດເນາະ ພີ່ນ້ອງເນາະ ບັ້ງນີ້ເນາະ. ເອົາເລີຍ ຈະແມ່ນບອກງ່າຍຂະຫຍັບເລີຍ. ຕອນນີ້ກຳມະການກໍກຳລັງຈັບເວລາຢູ່ເນາະ ພີ່ນ້ອງເນາະ. ຈິງແລ້ວ ຂະຫຍັບມາເປັນຫົວດ້ານຂວາ ຫາງດ້ານຊ້າຍບາດ ໃນປ່າເພິ່ນໆ ຂໍອະນຸຍາດບາດຄຳເດີ ເປົ່າດີ ເປົ່າດີ. ຕອນນີ້ກໍຫາບັ້ງໄຟແສນຂຶ້ນມາອີກເນາະ ພີ່ນ້ອງເນາະ. ບັ້ງຫວ່າງກີ້ນີ້ໄດ້ຢູ່ 410 ຄະແນນເນາະ ພີ່ນ້ອງເນາະ. ເອົາ ມາບັດນີ້ເອົາບັ້ງໄຟແສນຂຶ້ນອີກເນາະ ພີ່ນ້ອງເນາະ ວ່າຊິໄດ້ມາເທົ່າໃດກໍມາລຸ້ນກັນເລີຍເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງເອົາບັ້ງໄຟແສນຂຶ້ນເນາະ. ຂອງໂຮງຮຽນ ທີມໂຮງຮຽນ. ຕອນນີ້ກໍຫາບັ້ງໄຟແສນຊິເອົາຂຶ້ນຫ້າງເນາະ ພີ່ນ້ອງເນາະ ຂຶ້ນຫ້າງທີໜຶ່ງເນາະ. ຕອນນີ້ກໍຢູ່ໃນຂັ້ນຕອນກັບກຳລັງມັດບັ້ງໄຟແສນເນາະ ພີ່ນ້ອງ. ຂໍທີມງານເລັ່ງເຄື່ອງນຳກັນເນາະ ກະເລັ່ງບໍ່ເລັ່ງບໍ່ເປັນຫຍັງ ເພາະວ່າເຖິງເວລາແລ້ວເຮົາປິດເນາະ ຕາມກະຕິກາ ຈົບຂ່າວເດີ ແລ້ວແຈກຂ່າວລົງໄປ ແລ້ວກະບັນດາທີມງານທີ່ນຳບັ້ງໄຟມາສູ້ ໃຫ້ເຂົ້າໃຈຄຳວ່າ 18 ນາລິກາ 00 ເນາະ ໃຫ້ຖືວ່າກໍລະນີໃດໆເນາະ ຈະຊາບເປີດ ບໍ່ເປີດ ຊາບແຈ້ງ ມັນກໍຕາມເນາະ ຕາມກະຕິກາ ແລ້ວຈົບຂ່າວ ນີ້ຄືກະຕິກາ. ເອົາ ບັ້ງໄຟແສນກໍຊິຫາມຂຶ້ນຫ້າງທີສອງອີກເນາະ ພີ່ນ້ອງເນາະ. ເນາະ ແລ້ວກໍຫົວໜ້າວິຊາການແຈ້ງ ເນາະ ຫ້າງທີໜຶ່ງກໍຢູ່ໃນຂັ້ນຕອນກຳລັງມັດຢູ່ເນາະ ພີ່ນ້ອງເນາະ. ມາແຈ້ງຄະນະກຳມະການເຮົາແດ່ ຂອງທີມງານໃດເນາະ ເພາະວ່າບິນບໍ່ທັນເຫັນເດີ ໂຕເໜືອນີ້ຮູ້ແລ້ວເນາະ ທີມງານໂຮງຮຽນເນາະ ໂຮງຮຽນສາຍສອງ ສາຍໜຶ່ງ ໂຮງຮຽນສາຍໜຶ່ງ ໂຕກາງຊິເປັນທີມງານໃດເນາະ ເຂົ້າມາພົວພັນ ຈັບ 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 ແລ້ວມາຖອກລົງ. ເອົາ ຕອນນີ້ກໍກຳລັງດຶງບັ້ງໄຟແສນຂຶ້ນເນາະ ພີ່ນ້ອງເນາະ ຫ້າງທີສອງເນາະ. ເປັນສາຍໜຶ່ງເນາະ ທີມງານຂອງເສຍເລັກນີ້ຖືວ່າເປັນສາຍໜຶ່ງ ຫ້າງກາງ ຫ້າງ ທີມງານຕົວເໜືອນີ້ກໍຖືວ່າສາຍໜຶ່ງຄືກັນ ໂຮງຮຽນປະສານງານກັນແລ້ວ ຕອນນີ້ ທີມງານໂຮງຮຽນ ຖ້າມີເລກກຳກັບກໍແຈ້ງມາເດີ ມີເລກກຳກັບຫຼືຍັງ? ໜ້ອຍເພິ່ນຊິມາເອງ ເພິ່ນມັກ ທີມງານເສຍເລັກຂຶ້ນແລ້ວ ອ່າງກາງ ປ້ອງກັນແຊ້ມໄດ້ຫຼືບໍ່ ຫຼືຊິເອົາແຊ້ມສະຖານທີ່ເຈົ້າຂອງເອງ ຢູ່ທີ່ ນີ້ກໍໄປ ເອົາ ຫາງທີໜຶ່ງກໍມັດເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ເອົາ ບາດນີ້ຊິໄດ້ຈູດບັ້ງໄຟເລີຍເນາະ ພີ່ນ້ອງເນາະ ຫາງທີໜຶ່ງເນາະ. ຮຽບຮ້ອຍເນາະ ພ້ອມ ຮຽບຮ້ອຍຫຼືຍັງ? ໃຫ້ສັນຍານດ້ວຍ. ຮຽບຮ້ອຍ ຂໍອະນຸຍາດທ່ານ ບັ້ງໄຟພ້ອມ ຄົນພ້ອມ ຂຶ້ນສູງໆ ລົງຊ້າໆ ຕົກໃກ້ໆ ໄດ້ຫຼາຍໆ ຂໍໃຫ້ທີມງານໂຮງຮຽນໂຊກທະວີຟາມ ເດດຈະເລີນຍົນ ຈົ່ງໂຊກດີ. ສາມ ສອງ ໜຶ່ງ ໄປ! ໂອ້ຍ ລຳດາບຊ້ຳພີ່ນ້ອງ ກຳລັງຂຶ້ນງາມ ລົດກ່ຽວຊ້ຳພີ່ນ້ອງເອີຍ. ໂອ້ຍ ດັນຕໍ່ຄັບ ດັນຕໍ່. ເອົາ ເບິ່ງວ່າສ່ຳໃດເນາະພີ່ນ້ອງເນາະ. ເສຍດາຍຄັບ ເຈົ້າຂອງຂາຍ ເຈົ້າຂອງເບິ່ງຈັງຫວະ ລຳໂພໄປຫຼາຍແລ້ວ. ໂອ້ຍ ນິດດຽວ. ຕ້ອງຊິງເບຣກຊິງວາງໃຫ້ເລັວແຫຼະ ຕ້ອງໄດ້ສະຖານດຽວເດີ ເກືອບ 40 ນັ້ນ ໂຍກ ເຕັມຮຽບຮ້ອຍ. ທີໜຶ່ງກໍ ຫາງທີສອງກໍກຳລັງມັດຢູ່ເນາະພີ່ນ້ອງເນາະ. ຈັບເວລາກໍຈັບເວລາໄປເລື້ອຍໆເນາະພີ່ນ້ອງເນາະ. ເສຍດາຍມັນນິດດຽວ. ເອົາ ຕອນນີ້ຊິໄດ້ເວລາເທົ່າໃດພີ່ນ້ອງເນາະ. ລົງໄວເນາະພີ່ນ້ອງເນາະ ຕອນນີ້ເນາະ. ລົງທີ່ປອດໄພ ລົງທີ່ປອດໄພ ກຳລັງລົງແລ້ວພີ່ນ້ອງ ເບິ່ງແລ້ວທຸກຄົນ ລົງແລ້ວ ລົງແລ້ວ ລົງ ລົງ ປຶ້ມ. ເອົາ ຊິໄດ້ເວລາເທົ່າໃດເນາະ. ໂຮງຮຽນໂຊກທະວີຟາມ ເດດຈະເລີນຍົນ 220 220 ຄະແນນເນາະພີ່ນ້ອງເນາະ. ເອົາ ຫາງທີສອງກະຢູ່ໃນຂັ້ນຕອນກຳລັງມັດຢູ່ເນາະ. ເຈົ້າຂອງຜູ້ປະມູນ ເສຍເລັກ ສວນຄຳ. ຕອນນີ້ກະໄດ້ມັດບັ້ງໄຟແສນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ຕອນນີ້ກະໄຕ້ທູບໄຕ້ທຽນໄຫວ້ເຈົ້າທີ່ເຈົ້າຖານເນາະ. ຂໍໃຫ້ໄດ້ 450 ດ້ວຍເຖີດ. ສາທຸ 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 ເຈົ້າ 40 90 ເອົາໄປເລີຍ. ໃຫ້ຈູດຫາງເຄື່ອງກ່ອນເນາະພີ່ນ້ອງເນາະ. ປ້ອງກັນແຊ້ມ ເພາະວ່າເພິ່ນໄດ້ແຊ້ມຢູ່ທ່າພູລານເນາະ. 40 90 ເດີ ເລກກຳກັບ ເຈົ້າພາບປ່ອຍແລ້ວ. ເສຍເລັກ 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 ສູງ 180 ເນາະ ເສຍເລັກ ນ້ຳໜັກ 60 ນີ້ຄືເຈົ້າຂອງສະຖານທີ່ ພະນັກງານເສຍເລັກ ຂຶ້ນສູງໆ ລົງຊ້າໆ ທຳເດັດຂາດໄດ້ຫຼາຍໆ ຂໍທີມງານຈົ່ງໂຊກດີ. ສາມ ສອງ ໜຶ່ງ ໄປ. ໂອ້ ຂຶ້ນຢ່າງສວຍງາມພີ່ນ້ອງ ບາດນີ້ເນາະ. ໄປເລີຍ ໄປເລີຍ ທີ່ນີ້ເລີຍພີ່ນ້ອງ ຂອງເຈົ້າພາບໃຫ້ຄຳຕອບ. ໂອ້ ຂຶ້ນຢ່າງສວຍງາມເນາະ. ໂອ້ ຍິງໄດ້ສຸດໆເລີຍ ຍິງນິດດຽວ ຍິງສອງລະບົບ ນີ້ກະພາບບັນຍາກາດພາຍໃນງານເນາະພີ່ນ້ອງເນາະ ບຸນບັ້ງໄຟບ້ານຄຶ້ມສະຫວ່າງເນາະ. ເມືອງສອງຄອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ອີກຈັກໜ້ອຍ ອີກນິດດຽວ. ຄົນກໍຫຼາຍເຕີບເນາະ ພີ່ນ້ອງເນາະ ມາຊົມງານບຸນບັ້ງໄຟເນາະ. ໂຍກລູກໂຍກ ໂຍກແມ່ລູກ ໂຍກແມ່ ໂຍກແມ່ເຈຍ ໂອ້ ຮຽບຮ້ອຍ 60 ຄະແນນ ຊ່ວງໂຍກຊ່ວງຕິດນັ້ນ ໄກຍາວພໍສົມຄວນ. ເອົາ ຕອນນີ້ກະກຳມະການກຳລັງຈັບເວລາຢູ່ເນາະ ພີ່ນ້ອງເນາະ. 370 ຜ່ານໄປ 370 ຜ່ານເລີຍເນາະ ມາລຸ້ນວ່າຊິໄດ້ເທົ່າໃດເນາະ. ເບິ່ງກັນໄປທ່ານ 300 ບັ້ງໄຟແສນກະກຳລັງຊິເອົາຂຶ້ນຫ້າງອີກເນາະ ພີ່ນ້ອງເນາະ. ລົດລະດັບ ຕຶງ ມັນໄດ້ສ່ຳນີ້ 385 385 ຄະແນນເນາະ. ບໍ່ຄ່ອຍມີລົມຊົມບັ້ງໄຟ ບັ້ງໄຟແສນຕົວນີ້ກໍຊິເອົາຂຶ້ນຫ້າງເນາະ ພີ່ນ້ອງເນາະ. ຕອນນີ້ປ່ຽນຜູ້ນຳຂຶ້ນມາເປັນເຮຍເລັກແລ້ວເນາະ ຕະກີ້ເປັນເຮຍສິນ 308 ບາດນີ້ 315 ໂຕຫາງເໜືອກຳລັງຂຶ້ນຢູ່ນີ້ຄື ສ.ພູນຊັບ ເຮຍຂອດ ໃນສາຍ 2 ເນາະ ຫາງເໜືອເດີ ຫາງເໜືອນີ້ ສ.ພູນຊັບ ເຮຍຂອດ ເຮຍຂອດ ເຂົ້າຄິວເລີຍເນາະ ຫາງກາງອີກເນາະ ຫາງເໜືອຫາງກາງ ຈາກທີມງານແຈ້ງຄະນະກຳມະການດ່ວນເດີ ຢູ່ໃນສາຍໃດກໍ ຕອນນີ້ກໍກຳລັງດຶງບັ້ງໄຟແສນຂຶ້ນອີກເນາະ ພີ່ນ້ອງເນາະ ຫາງທີ 1 ເນາະ. ສູດຖວາຍຫາງເໜືອເນາະ ຫາງແດງໆ ທີມງານຂອງນ້ອງໄດມອນ ໄຊຊະນະ ພະຍາສີໂຄດ ຄືຊິແມ່ນມາຈາກທ່າແຂກເນາະ. ນີ້ຄືສາຍາຂອງບັ້ງໄຟເພິ່ນຈູດຖວາຍ ແຕ່ໃດໆກໍຕາມເນາະ ທີມງານລີລາຕາທິບຈາກສະໜິມເນາະ ກໍຖືວ່າຮ້ອຍເອັດເຮົາເປັນຄົນຄືເກົ່າ ແລະ ຫາງກາງເດີ ຫາງໃຕ້ບໍ່ໝານເນາະ ຫາງໃຕ້ນີ້ບໍ່ໝານ. ເອ ເປັນຈັ່ງໃດວະ ເພັດບໍລິໄຊນຳໂຊກ ຫາງກາງ ກຳລັງທະຍອຍ ທະຍອຍ ນາງຫາງຕົວນີ້ເນາະ ສັ່ງໄດ້ພິເສດໄດ້ເດີ ຈາກທີມງານເສຍ. ອັນນີ້ຫາງທີ 1 ກໍຢູ່ໃນຂັ້ນຕອນກຳລັງມັດຢູ່ເນາະ ພີ່ນ້ອງເນາະ. ບໍ່ທຳມະດາເດ້ ລະບົບແສງສີສຽງ ມີຮອດສີຂຽວ ແມ່ ຕໍ່ກໍຕໍ່ຕາກແດດແລ່ນອີກເນາະ ຈ້ອງເອົາຕໍ່ໃຫ້ເດີ ໃຫ້ຕໍ່ ຕໍ່ຈະໄດ້ຈ້ອງ ບໍ່ເປັນຫຍັງນະ ແຕ່ມືກ້ອງເຮົາກໍຍັງບໍ່ໄດ້ອັນສົນນຳແດດ. ໜ້າທີ່ ເຮັດຕາມໜ້າທີ່ ຄືກັນກັບຫວ່າງຫັ້ນ ໄອ້ນ້ອງເຮົາເນາະ ເຂົ້າສູ່ສະໜາມຝຶກແອບ ເວລາລົ້ມຕ້ອງລົ້ມເນາະ. ນີ້ ເອົາ ຕອນນີ້ກໍໄດ້ມັດບັ້ງໄຟແສນເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ ຫາງທີ 1 ເນາະ. ຕອນນີ້ກໍກຳລັງກະກຽມເນາະ ຊິກຽມຈູດເນາະ. ເນາະ ເພິ່ນຈະຂຶ້ນແລ້ວ ທີມງານການເດືອນ ຂອງທີ່ອາຈານເດີ ພ້ອມແລ້ວ ເຂົ້າມາຊັດ ອາຈານ ຊັດເອງ ຄ່ອຍຊັດບາດ ປ່ອຍໃຫ້ເພິ່ນແດ່ ເວົ້າພາສາດຽວກັນ. ຂໍອະນຸຍາດທ່ານ ທຸກຈຸດທຸກບ່ອນຮຽບຮ້ອຍ ຂຶ້ນສູງໆ ລົງຊ້າໆ ຕົກໃກ້ໆ ໄດ້ຫຼາຍໆ ຂໍໃຫ້ທີມງານນ້ອງໃບໝ່ອນ ພະຍາສີໂຄດ ຈົ່ງໂຊກດີ. ສາມ ສອງ ໜຶ່ງ ໄປ! ຖວາຍ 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 ລຳດາບເພິ່ນແຫຼະພີ່ນ້ອງນີ້ ໄດ້ຢູ່ບໍ່ໄດ້ເບິ່ງນີ້ ເສີຍແຕ່ຢາກອອກໂຮມນະເດີ ຢາກໂຮມ ເຈັດນາລິກາ ຫາງກາງກໍຖວາຍເດີ. ໜຸ່ມສະໄຫຼ ຂຶ້ນບໍ່ສູງປານໃດເນາະພີ່ນ້ອງເນາະ ຍັງພໍໄປໄດ້. ສ.ບຸນຊັບ ສຽບປາກຫາງເໜືອເດີ. ໂອ້ຍ ຢ່າໄຫຼເລີຍແຫຼະພີ່ນ້ອງນີ້. ສ.ບຸນຊັບ ຫາງເໜືອ. ຕ້ອງຊິງວ່າງໃຫ້ເລັວ ແຕ່ງຕົວໃຫ້ເລັວ ແລ້ວຕ້ອງເປົ່າສະຖານທີ່ເຮົາ. ເອົາມາລຸ້ນເວລາເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ຍັງບໍ່ທັນເບຣກ ໄຫຼ. ບັ້ງໄຟແສນເຮົາກໍມາອີກແລ້ວເນາະພີ່ນ້ອງເນາະ ທະຍອຍ ທະຍອຍຈູດກັນໄປເລື້ອຍໆເນາະພີ່ນ້ອງເນາະ. ກຳມະການຈັບເວລາກໍຈັບເວລາໄປເລື້ອຍໆເນາະ. ອັນນີ້ທີມງານຫຍັງນີ້ ສ.ພູນຊັບບໍ່ພີ່ນ້ອງເນາະ ໃນປ້າຍ ບັ້ງໄຟແສນກໍທະຍອຍ ທະຍອຍເນາະພີ່ນ້ອງເນາະ ຂຶ້ນຫາງ. ຈະມີເສັ້ນຝ້າຂາວລາຍຂວາງ ເສັ້ນຕ່າງໆ ລອງຮັບຫາງເດີ. ຄວາມເບົາກໍພໍມີຢູ່ດອກ ແຕ່ອົງສາຈະພຽງພໍບໍ່? ໄຫຼເລີຍ ຂາວລາຍທີ່ຂຽນນັ້ນ. ສີເຫຼືອງແກ້ມສີຟ້ານີ້ຂອງທີມງານເກັດມະນີໄຊນຳໂຊກເນາະ ພີ່ນ້ອງເນາະ. 130,000 ບາດ. ອັນທີສອງກະກຳລັງຊິເອົາບັ້ງໄຟແສນຂຶ້ນຫ້າງເນາະ. ມາລຸ້ນເວລາເນາະ ພີ່ນ້ອງເນາະ ຊິໄດ້ເວລາເທົ່າໃດເນາະ ພີ່ນ້ອງເນາະ. 240 ຜ່ານ. 240 ຜ່ານເລີຍເນາະ. ຂຶ້ນກໍມາຫາພື້ນປ່າ ມັນນວນຂາວໆອີກ ຜືນໜຶ່ງ ຜືນໃຫຍ່ 250 ຜ່ານໄປ. ປ່າຂາວນັ້ນໃຫຍ່ເລີຍ ຈະມີພື້ນນ້ຳເງິນຂຶ້ນຍາວໆເດີ ເໜືອຫົວປ່າຂາວນີ້ ເໜືອຫົວປ່າຂາວສາມສີ່ກ້ອນຈະຢູ່ຂ້າງປາຍໄມ້ນີ້ເດີ. 270 ຜ່ານໄປ. ພີ່ນ້ອງສັງເກດກຸ່ມຝ້າຂາວຫົວໜູສາມກ້ອນນັ້ນ ທີ່ລຽງຕົວຊ້ອນກັນຢູ່ນັ້ນ ລຸ້ນລະຫວ່າງກ້ອນກາງທີ່ມີຫົວໜູຂຶ້ນໄປນັ້ນ. ບັ້ງໄຟກໍຈັກຢູ່ໃສເລີຍພີ່ນ້ອງເນາະ ກຳມະການກໍຈັບເວລາຢູ່ເນາະ. ບໍ່ໄຫວຄັບ ແມ່ ບັ້ງໄຟເຮົາກໍຢູ່ໃນຂັ້ນຕອນກຳລັງມັດເນາະ ພີ່ນ້ອງເນາະ ຫ້າງທີສອງ ແລ້ວກໍຫ້າງທີໜຶ່ງເນາະ. ເລີ່ມເຄື່ອນເຂົ້າໄປບັງ ຍົກລະດັບ ສຸດທ້າຍຄັບ ຕຶງ ຕົກເປັນທີ່ຮຽບຮ້ອຍຄັບ ນ້ອງໃບໝ່ອນຄັບ ເວລາເທົ່າໃດເນາະ ພະຍາສີໂຄດ 305 ວິນາທີ. 305 ວິນາທີເນາະ ພີ່ນ້ອງເນາະ. ຖືວ່າຕອນນີ້ເປັນສາຍນອກເນາະ ສາຍນອກ ບາດນີ້ຖືວ່າສາຍໃນຫາງເໜືອນີ້ ທີມງານຂອງ ສ.ຄຸນຈັກເນາະ ແລ້ວກະທີມງານຂຶ້ນຢູ່ນີ້ ເກັດມະນີໄຊ ຖວາຍ ສ.ຄຸນສັກ ສາຍສອງ ທີ່ອ້າຍນ້ອງສາຍໜຶ່ງບິນມາ ແຕ່ວ່າບັ້ງໄຟບໍ່ທັນມາ ທີ່ຫາມາເພິ່ນຊິງາມໃດເພິ່ນບໍ່ທັນໄດ້ບອກເນາະ ເຮົາເພິ່ນຊິມາກິນທີຫຼັງອີກເທື່ອໜຶ່ງເດີ. ຂອບອົກຂອບໃຈທຸກພາກສ່ວນ 13 ບັ້ງໃຫ້ເນາະ 13 ບັ້ງຈາກປູນາເບີກຟ້າ ເພິ່ນນຳມາ 13 ບັ້ງ ຢູ່ໃນ 27 ບັ້ງ ເພິ່ນນຳມາ. ບັ້ງໄຟແສນຢູ່ຫ່າງກະຢູ່ໃນຂັ້ນຕອນກຳລັງມັດເນາະ ພີ່ນ້ອງເນາະ. ບໍ່ໄດ້ໄປຮ່ວມເພິ່ນຈັກເທື່ອເນາະ ໂອກາດດີຫາກວ່າໄປຕ້ອງການມີ ເສຍບຸນລວມ. ເອົາ ຕອນນີ້ກະຫ້າງທີສອງກະມັດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ຕອນນີ້ກຳລັງກະກຽມຊິຈູດເນາະ. ຫຼາຍໆຄືກັນກັບໝູ່ ຂໍໃຫ້ທີມງານເພິ່ນໂຊກດີນຳກັນເດີ ຕາມເດີ. ຫ້າງທີໜຶ່ງກະຢູ່ໃນຂັ້ນຕອນກຳລັງມັດເນາະ. ວ່າຈັ່ງໃດ ສະຕາດມື ຊີ້ພຸ້ນຊີ້ພີ້ 5432 ພ້ອມບໍ່? ເອົາ ຊິຈູດເລີຍເນາະ ພີ່ນ້ອງເນາະ. ໄດ້ບໍ່? ທີມງານຈົ່ງໂຊກດີ ສາມ ສອງ ໜຶ່ງ ໄປ. ສາຍຫາງລູກຟ້າ ຂ້າມາຄົນດຽວ ສາຍຫາງອອກມາເປັນນອກໄຟ. ໂອ້ ເຂົ້າແບບດ່ວນ ເປັນຢ່າງສວຍງາມຢູ່ເນາະ ພີ່ນ້ອງເນາະ ບັ້ງໄຟແສນບັ້ງນີ້ເນາະ. ເອົາ ບັ້ງໄຟເຮົາກໍທະຍອຍຂຶ້ນຫ້າງໄປເລື້ອຍໆເນາະ. ຫ້າງທີໜຶ່ງກໍຢູ່ໃນຂັ້ນຕອນກຳລັງມັດເນາະ ພີ່ນ້ອງເນາະ. ບາດນີ້ເອົາບັ້ງໄຟແສນຂຶ້ນຫ້າງທີສອງອີກເນາະ. ຫ່າງກາງເອົາຂຶ້ນມາເດີ ຫ່າງກາງເດີ ປູນາ ປູນາ ຫົວທຽນບອດ ເພື່ອກຳມະທີວົນ ໂອ້ ໄຫຼເລີຍກໍມາສົມຄວນຄັບ ຫົວທຽນຍິງລົງມາເລີຍພໍສົມຄວນ ແລ້ວກຳມະທີວົນໝູນຕັດກິນເລີຍ ເກືອບໄປແລ້ວ 150 ຂຶ້ນປາກເຂົາແລ້ວ ບາງໆ ຂຶ້ນປາກໂຄ້ງ ຢາກຈະມີນ້ຳໜັກໃນການລົງຈັກໜ້ອຍ ເພາະວ່າການນັ່ງເຮົາບໍ່ຄ່ອຍສົມບູນ. ລົດລະດັບ ເອົາ ມາລຸ້ນກັນ ເຕີມ ຕົກເປັນທີ່ຮຽບຮ້ອຍ ສຳລັບທີມງານເສຍບຸນລວມ ເກັດມະນີໄຊນຳໂຊກ 270. ທີມງານເກັດມະນີໄຊນຳໂຊກ 270 ຄະແນນເນາະ ພີ່ນ້ອງເນາະ. ເສຍພອນ ຫາງເໜືອເນາະ. ເອົາ ບາດນີ້ມາລຸ້ນກັນເນາະ ພີ່ນ້ອງເນາະ ຫ້າງທີໜຶ່ງເນາະ ຕົວນີ້ກໍມັດເປັນທີ່ຮຽບຮ້ອຍເນາະ. ທີມງານເສຍພອນ ສ.ບຸນຕັດ ຂຶ້ນສູງໆ ລົງຊ້າໆ ຕາມເວລາໄດ້ຫຼາຍໆ ຂໍໃຫ້ທີມງານຈົ່ງໂຊກດີ. ສາມ ສອງ ໜຶ່ງ ໄປ! ພາກເໜືອເດີພີ່ນ້ອງເດີ ລຽບໆເລີຍ. ໂອ້ຍ ຂຶ້ນບໍ່ງາມປານໃດເນາະພີ່ນ້ອງ. ສາຍສອງ ອອກໂຕແບບງຶນໆ ເງີດໆ. ເອົາ ບັ້ງໄຟເຮົາກະລຽນຄິວຂຶ້ນໄປເລື້ອຍໆເນາະ ລຽນກະຈູດເນາະ ຂຶ້ນຫ່າງທີໜຶ່ງອີກເນາະ. ເປັນແບບບໍ່ຄ່ອຍມີແຮງປານໃດ. ສອ ພູນຊັບ ບວກ ເສຍປອດ ໜຶ່ງໃນສາຍເອັນໄຊ ສາຍທີສອງ. ເອົາ ບັດນີ້ກະຊິດຶງບັ້ງໄຟແສນຂຶ້ນອີກເນາະພີ່ນ້ອງເນາະ. ບາດນີ້ຈັບຂຶ້ນ ຈະມີຝາຂາວລາຍບາງໆ ດ້ານຂວານັ້ນ 150 ພັນປາຍ. ໂອ້ຍ ຕັດອອກຫຼາຍຢູ່. ເອົາໄວ້ບາງໆ. 180 ພັນບາດ ແຈ່ມໆ. 350 350 ຄະແນນເນາະພີ່ນ້ອງເນາະ. ຫາງເໜືອຂຶ້ນເນາະ ຫາງເໜືອຂຶ້ນສອງຕົວສູນເນາະ ຢູ່ໃນສາຍໃຫຍ່ ສາຍໃຫຍ່ກໍຕົກແລ້ວເນາະ ກໍອີກບໍ່ດົນ ຍັງບໍ່ຫຼາຍເນາະ. ເອົາ ບັ້ງໄຟແສນເຮົາກໍທະຍອຍ ທະຍອຍມາເລື້ອຍໆເນາະພີ່ນ້ອງເນາະ. ຫາງທີສອງກໍກຳລັງກະກຽມຊິດຶງຂຶ້ນຫາງເນາະພີ່ນ້ອງເນາະ. ສາຍໃຫຍ່ອີກເນາະ ແລ້ວກໍທີມງານ ສອ ພູນຊັບ ຫາງທີໜຶ່ງກະຢູ່ໃນຂັ້ນຕອນກຳລັງມັດເນາະພີ່ນ້ອງເນາະ. ທີມງານ ສອ ພູນຊັບ ປອດມັນຕົກປອກ ໄກ່ຢູ່ລຸ່ມອີກ ທີ່ກຽມລຽນຄິວຂຶ້ນເນາະພີ່ນ້ອງ. ປອກແລ້ວກໍປອກນຳເພິ່ນເນາະ 350 ຕົວໃດອີກ ລໍສຽບຕົວໃດ ເພິ່ນວ່າທີມງານເສຍນີ້ຈະສຽບກ່ອນເນາະ ເສຍຫຼິ້ນຈະສຽບເຂົ້າກາງ ຫຼັງຈາກພີ່ນ້ອງແລ້ວເພິ່ນເສຍຫຼິ້ນ ເຈົ້າລະເວົ້າກັນເດີກັບທັບທິມທີ່ເປັນຫາງເໜືອເນາະ. ເອົາ ບໍ່ເປັນຫຍັງ ລໍຄິວກັນກໍຍັງດົນຢູ່ ໃນລະດັບຂັ້ນເນາະ ຂໍໃຫ້ຕົວໃດກໍໄດ້ ລໍກັນເນາະ ບໍ່ເປັນຫຍັງ ເວົ້າແບບພາສາບ້ານໆເຮົານີ້ແຫຼະເນາະ ກະດິງ ກະດິງ ແລ້ວແຕ່ສາຍພິເສດ ໂຕເໜືອ ນີ້ ໃຫ້ເຈົ້າ ຫຼັງຈາກທີ່ນ້ອງແລ້ວແຫຼະ ປະກົບຫາງເລີຍເນາະ ນີ້ຄືເພື່ອເປັນລະບຽບເພິ່ນ. ເອົາ ຕົວນີ້ກໍຈູດຫາງເຄື່ອງເນາະ ຫາງທີໜຶ່ງເນາະ. ບໍ່ຕ້ອງລໍ ມັນຄ່ຳແລ້ວ ເສຍສິນມາແລ້ວ ເສຍສິນມາແລ້ວ. ຂໍທີມງານ ຈົງໂຊກດີ ສາມ ສອງ ໜຶ່ງ ໄປ! ເອົາແລ້ວ. ໂອ້ ດີເລີຍຕອນນີ້ເນາະພີ່ນ້ອງເນາະ ຂຶ້ນຢ່າງສວຍງາມເນາະ. ປາດ ບັກແລ້ວ ບັກແລ້ວ ຂຶ້ນສູງຂະໜາດບັ້ງນີ້ເນາະ. ໃຜມັນກໍເປັນຕາດອກ ເສື້ອນ້ອງເດີ ເສື້ອນ້ອງຫ່າງກາງ ຫ່າງເໜືອເດີ ທີມງານໃດເຂົ້າເລີຍເດີ ລ່າງໄປລູກລ່າງໄປ ເອົາ ບັ້ງໄຟເຮົາກໍກຽມກຳລັງຊິເອົາຂຶ້ນຫາງອີກເນາະພີ່ນ້ອງເນາະ. ຄືບໍ່ອອກລະ ຫາຫົວຄືບໍ່ເປີດລະ ຕາ ເອົາ ຕອນນີ້ກໍກຳລັງດຶງບັ້ງໄຟແສນຂຶ້ນເນາະພີ່ນ້ອງເນາະ. 270 ພັນ ຂຶ້ນປາກເອົາບັງໆ ສະຫຼັບໄປເລື້ອຍໆ ນະຄັບເດີ. 80 ພັນ. 300 ຜ່ານໄປ. ຢ່າໄປແນມໄກ ຢ່າໄປແນມໄກ. ເອົາ ມາລຸ້ນນຳກັນເນາະວ່າເວລາຊິໄດ້ເທົ່າໃດເນາະພີ່ນ້ອງເນາະ. 400 ຜ່ານ 400 ຜ່ານເລີຍເນາະ. ດ້ານຊ້າຍຂອງຕົ້ນໄມ້ນີ້ ເອົາໄປບັງ ສຸດທ້າຍ ຕຶງ 410 ວິນາທີ. 410 ວິນາທີເນາະພີ່ນ້ອງເນາະ. ນີ້ຂະໜາດຫົວຍອດສຸດບໍ່ເປີດເດ້ນີ້. ຖັດໄປເປັນທີມງານຫ່າງກັນ ທີມງານສີ່ອ້າຍນ້ອງເນາະ ສີ່ອ້າຍນ້ອງ ຢູ່ໃນສາຍໃຫຍ່ ເນາະ ແລ້ວກໍທີມງານຂອງກັບທີມຫ່າງເໜືອກັບສາຍໃຫຍ່ຄືກັນເນາະ ມາເບິ່ງ.